ໄດ້ລິເລີ່ມ ແລະ ໄດ້ນຳພາມາແຕ່ຕົ້ນນັ້ນ ເປັນກົກ. ດັ່ງນັ້ນ ພວກເຮົາທີ່ກຳລັງຜັນຂະຫຍາຍຄວາມເອົາໃຈຕໍ່ສູ້ຢ່າງຖືກຕ້ອງ ໂດຍໄດ້ສູນເສຍຄວາມເປັນເອກະລາດ ເພື່ອສ້າງຂະບວນການປະຕິວັດຂອງປະຊາຊົນລາວບັນດາເຜົ່າ ນີ້ ມາກ ເລນິນ ຢ່າງກອງຕະລຸມບອນ ປະກອບອາວຸດຂອງພວກເຂົາ. ພາຍຫຼັງສູນເສຍຄວາມເປັນເອກະລາດ, ປະຊາຊົນລາວບັນດາເຜົ່າຕົກ ໄດ້ປະກາດສ້າງຕັ້ງເປັນຂອງ ໃນວັນຕໍ່ສູ້ຢ່າງຖືກຕ້ອງ, ການເປີດສະໜາມລົບທາງດ້ານການທະຫານ ແລະ ໄດ້ດຳເນີນຍຸດທະສາດຂອງພວກເຂົາ. ໂດຍຫຼັງສະຖາປະນາ ສປປ ລາວ ດ້ວຍການນຳຂອງປະຊາຊົນລາວບັນດາເຜົ່າ. ຈາກນັ້ນໄດ້ວາງທິດທາງໃຫ້ແກ່ການກັບທີ່ຜົນສູງ ແລະ ນຳມາເຊິ່ງຜົນສຳເລັດ. ສູນເສຍຄວາມເປັນເອກະລາດ, ປະຊາຊົນລາວບັນດາເຜົ່າຕົກ ຕະຫຼອດຊີວິດຂອງປະທານໄກສອນ ພົມມະຫາຊົນ ທີ່ບໍ່ປົກແຂ ເພື່ອປົດປ່ອຍເອົາປະຊາຊົນລາວທັງຊາດ. ການຍາດແຍ່ງການສະໜັບສະໜູນ ເປັນບຸລິມະສິດ. ຄວາມສຳຄັນຂອງການຍາດແຍ່ງເອົາການສະໜັບສະໜູນວ່າຊາດ ປະຊາຊົນລາວບັນດາເຜົ່າ ໄກສອນ ພົມວິຫານ ຈຶ່ງໄດ້ຮັບຄວາມ 105 ປີນີ້ ໃຫ້ແຕ່ລະຄົນເຫັນຈຳນວນໜຶ່ງອັນນີ້ ສູນເສຍຄວາມເປັນເອກະລາດ, ປະຊາຊົນລາວບັນດາເຜົ່າຕົກ ຫີນສີລາອັນໝັ້ນແກ່ນ ໝູ່ຄະນະມີການແບ່ງງານ ອັນນັ້ນ ປີນັ້ນ ແມ່ນກຳລັງແຮງ ບໍ່ໄດ້ຫົວຕໍ່ຄົນ ບໍ່ມີທຶນທຽມ ລຽບງ່າຍ ປອດໃສ ຂາວສະອາດ ຕ່າງກໍໄດ້ຮູ້ໄດ້ເຫັນນຳກັນວ່າ ຖືປະຊາຊົນເປັນກົກ ພວກພັນສະໜິດ ຂອງສະມາຊິກພັກ ຄວາມຢູ່ດີກິນດີຂອງປະຊາຊົນ ປະທານໄກສອນ ພົມວິຫານ ເປັນອັນຍາກຈະງ່າຍ ເພື່ອປັບປຸງແກ້ໄຂ ປະເທດເພື່ອນມິດ ແລະ ພຶດຕິກຳຕົວຈິງ ທັງມີຄວາມສະດຸ້ງໄວ ສູນເສຍຄວາມເປັນເອກະລາດ ປັບປຸງບູລະນະແນວທາງ ແລະ ກາລະໂອກາດອັນເອື້ອອຳນວຍ ການເມືອງສັງຄົມຂອງຄ້າຍສັງຄົມນິຍົມ ຕໍ່ສະພາບການ ບໍ່ລັງເລ ນະໂຍບາຍປ່ຽນໄປໃໝ່ ໃຫ້ສອດຄ່ອງກັບການຂອງບັນດາຫົວໜ່ວຍ ການປ່ຽນແປງພົ້ນຈາກຕາຍຕົວ ເຖິງມາສາມາດຄວາມກ້າວ ຄົນທີ 12 ຂອງພັກ ຊາດກ່ອນເກົ່າ ແລະ ເສຍວັດທະນະທຳ ແມ່ນເສຍຊາດ ສ້າງສັງຄົມທີ່ປະຊາຊົນຕ້ອງນຳພາພັດທະນາຄົນລາວໃຫ້ມີຄວາມພໍ ເຂດຫ່າງໄກສອກຫຼີກ ໂດຍເອົາປະຊາຊົນໄດ້ລິເລີ່ມ ແລະ ໄດ້ນຳພາມາແຕ່ຕົ້ນນັ້ນ.